ໂທ້ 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 ພໍ່ແມ່ພີ່ນ້ອງເນາະ ຫ່າງຫາຍກັນໄປຫຼາຍມື້ພໍສົມຄວນເລີຍ. ໂອ້ ໂທ້ ຕອນນີ້ກໍເປັນກາງເດືອນຕຸລາແລ້ວ ພໍ່ແມ່ພີ່ນ້ອງ ເລີ່ມມີອາກາດແບບໜາວໆເນາະ ອາກາດບັນຍາກາດເນາະ ກໍຄືມີໝອກເນາະ ໃນຍາມຕອນເຊົ້າ ກໍຄືຕື່ນເຊົ້າມາເຮົາກໍຈະເຫັນໝອກແບບນີ້ເນາະ ເວລາທີ່ຕື່ນມານະ ຕື່ນເຊົ້າມາເນາະ ກະບັນຍາກາດນີ້ຢູ່ທາງຫຼັງແບບນີ້ເລີຍເນາະ ນີ້ ບັນຍາກາດດີ ພໍ່ແມ່ພີ່ນ້ອງນີ້ ມີໝອກເນາະ ແລ້ວກະໜາວໆໄວ້ ຮັກສາສຸຂະພາບເດີພໍ່ແມ່ພີ່ນ້ອງ. ກະບ່າວລີກະເປັນຫວັດເປັນໄອໄດ້ສາມສີ່ມື້ແລ້ວ ແຕ່ມື້ນີ້ກະຮູ້ສຶກດີຂຶ້ນແລ້ວລະເນາະ. ກ່ອນອື່ນກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະໃນນະຕອນນີ້ຢູ່ທີ່ລະຫວ່າງກາງຂອງການເດີນທາງ ທີ່ຈະເຂົ້າໄປເບິ່ງນ້ຳບໍ່ໃຫ້ກັບຄອບຄົວຂອງນ້ອງນຸ້ຍ ພໍ່ແມ່ພີ່ນ້ອງ ກໍຄືເຮົາໃຫ້ຄົນໄປຂຸດນ້ຳບໍ່ ຫຼືວ່ານ້ຳສ້າງໃຫ້ເພິ່ນ ໃຫ້ອັນແມ່ນ້ອງນຸ້ຍເນາະ. ແຕ່ວ່າເພິ່ນຂຸດແລ້ວເພິ່ນເຊົາຫັ້ນນະ ເພິ່ນບໍ່ຂຸດແລ້ວຫັ້ນນະ ກະເພິ່ນເຊົາໄດ້ຫຼາຍມື້ແລ້ວ ແຕ່ບ່າວລີຍັງບໍ່ໄດ້ເຂົ້າໄປກວດວຽກເທື່ອ ເພາະມັນຄາວຽກຄາງານນີ້ແຫຼະ. ມື້ນີ້ກໍເລີຍວ່າຈະເຂົ້າໄປເບິ່ງວ່າເພິ່ນຂຸດໄດ້ຈັກແມັດຫັ້ນນະ ແລ້ວກໍຈະໄດ້ຈ່າຍເງິນໃຫ້ເພິ່ນເນາະ ແລ້ວກໍຊອກຄົນໃໝ່ມາຂຸດແທນເພິ່ນເນາະ ເພາະວ່າເຮົາຕ້ອງຂຸດນ້ຳບໍ່ໃຫ້ມັນໄດ້ຫັ້ນນະ. ກະໂອເຄ ພໍ່ແມ່ພີ່ນ້ອງ ດຽວເຮົາຈະອອກເດີນທາງເມືອແລ້ວເນາະ ແລ້ວກະຈະພາພໍ່ແມ່ພີ່ນ້ອງເນາະ ເບິ່ງບັນຍາກາດຕາມທາງໄປນຳກັນ ບັນຍາກາດໃນຍາມເຊົ້າໆເນາະ. ນີ້ ໂອ້ ມີເມກ ມີໝອກ ຄັກ ພໍ່ແມ່ພີ່ນ້ອງ ນີ້ເຂົ້າໄຮ່ເພິ່ນກໍກ່ຽວແລ້ວແລ້ວ. ຕອນນີ້ເປັນບັນຍາກາດເຊົ້າໆ 6 ໂມງປາຍ 7 ໂມງຍັງເນາະ 7 ໂມງເຊົ້າ. ໂອ້ ອາກາດເລີ່ມໜາວແລ້ວ ພໍ່ແມ່ພີ່ນ້ອງ ຮັກສາສຸຂະພາບເດີ. ໂອ້ ຜູ້ ເບ້ຍຢາງພາລາເພິ່ນງາມຂະໜາດເລີຍ ນີ້ ໂອ້ ຮູ້ສຶກເຢັນໆ ພໍ່ແມ່ພີ່ນ້ອງ. ໂອ້ ໂທ້ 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 ຄັກ ບໍ່ໄດ້ສຳຜັດບັນຍາກາດແບບນີ້ມາດົນເຕີບ ເປັນປີເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຈະກ້າວເຂົ້າສູ່ລະດູໜາວອີກຄັ້ງເນາະ. ໂອເຄ ພໍ່ແມ່ພີ່ນ້ອງ ດຽວເຮົາໄປພົບໄປພໍ້ກັນຢູ່ທີ່ເຮືອນຂອງນ້ອງນຸ້ຍເລີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະຮອດທາງເຂົ້າເຮືອນຂອງນ້ອງນຸ້ຍເປັນທີ່ລຽບຮ້ອຍເນາະ. ໂອ້ ນີ້ ເຂດນີ້ກະເລີ່ມແຫ້ງແລ້ວ. ໂອ້ ບໍ່ໄດ້ມາດົນເຕີບ. ມາແທກເບິ່ງກ່ອນ. ໂອ້ ມີງົວ. ໄປດູ ຖືໄມ້ແມັດມານຳຢູ່ເນາະ. ໂອ້ໂທ້ ງົວກິນຫຍ້າຢູ່ໜ້າເຮືອນ. ໂທ້ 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 ໂທ້. ສະບາຍດີ ຢູ່ເຮືອນບໍ່ນຸ້ຍ? ຢູ່ເຮືອນນະ? ເອີ ຢູ່ແທ້ ນຸ່ງສົ້ງຢູ່ຕິ. ເອີ ສະບາຍດີ. ສະບາຍດີ. ໂດຍ ກິນເຂົ້າລະ? ບໍ່. ບໍ່. ຍັງບໍ່ກິນເທື່ອ. ພໍ່ກັບແມ່ດ່າກັນ. ດ່າແມ່ນຫຍັງອີກ? ວ່າພໍ່ລັກເງິນແມ່ໄປ. ໂອ້ ແມ່ຢູ່ຫັ້ນຕິ? ໂດຍ. ຮ້ອງມານີ້ເດ້. ແມ່ ບໍ່ລ້າງໜ້າເທື່ອ. ບໍ່ລ້າງໜ້າເທື່ອ. ມາເຊົ້ານີ້ເນາະ. ບໍ່ໄດ້ ບໍ່ມາຕະຫຼອດ. ບໍ່ໄດ້ມາ ໂອ້ ຄາວຽກ. ງົວຜູ້ໃດນຸ້ຍນີ້? ບໍ່ຮູ້. ສະບາຍດີ ນຽມ. ສະບາຍດີ. ດີແລ້ວເນາະ ຫົວເນາະ. ເບິ່ງ ແນ່ໆ ວັນນີ້ແຕ່ກີ້ ຕອນນັ້ນເຮົາມາມັນໂນໆອອກມາ ດຽວນີ້ດີແລ້ວ. ດີແລ້ວວັນນີ້ເນາະ ບໍ່ເຈັບແລ້ວ. ບໍ່. ຊິແລ້ວເຮົາມາມັນໂນອອກມາ ອູ້ ບັກຫຼາຍໆ ມັນໂຈອອກມານະ. ບີບອອກອະ? ບໍລິຊື້ຜົມປອມເດ້. ຜົມປອມ? ໂອ້ໂທ້ ເອົາມາເຮັດຫຍັງຜົມປອມ? ຜົມປອມເກີດ. ເປີໂທ້ ເປືອກຫອຍຖິ້ມໄວ້ຈັ່ງນີ້ ລະວັງບາດຕີນເດ້. ເອົາໄປຖິ້ມໃສ່ບ່ອນກອງຂີ້ເຫຍື້ອ. ໂອ້ ນຸ້ຍ ນີ້ ຈະນີ້ຜູ້ໜຶ່ງຢຽບບາດຕີນແຫຼະ ເປືອກຫອຍນີ້ນະ. ໂອ້ ບໍ່ຕ້ອງຢຽບເດ້ ບາດຕີນເດ້. ສະບາຍດີ. ໂດຍ ໂດຍ ລອງເອົາໄມ້ໄປໃສ່ນ້ຳບໍ່ເບິ່ງດູ ລະເຮົາຊິແທກວ່າມັນໄດ້ເທົ່າໃດ ລະເຮົາໄປຈ່າຍເງິນໃຫ້ລາວນີ້ ລາວບໍ່ຂຸດແລ້ວ ມີແຕ່ຊິຊອກຄົນໃໝ່. ໜາວບໍ່ໜາວອັນນີ້? ໜາວ. ໜາວ. ບໍ່ນີ້ ຊື້ເສື້ອ ເສື້ອ ກໍຄືຄົນທີ່ມາຂຸດນະ ຄົນທີ່ເຮົາຈ້າງມາຂຸດອັນນີ້ຫັ້ນ ເພິ່ນວ່າບໍ່ຂຸດແລ້ວຫັ້ນນະ ກະເພິ່ນຂຸດໄດ້ສ່ຳນີ້ນະ ຂຸດໄດ້ປະມານນີ້ ເພິ່ນວ່າເຊົາເນາະ ເຮົາກະຊິໄດ້ຊອກຈາກຄົນໃໝ່ ລອງແທກເບິ່ງວ່າໄດ້ຄວາມເລິກສ່ຳໃດຫັ້ນນະ ແລ້ວກະຊິຈ່າຍເງິນໃຫ້ເພິ່ນ. ໂອ້ ຖືກໍຖືວ່າເລິກເຕີບ ພໍ່ແມ່ພີ່ນ້ອງເນາະ. ໂທ້ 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 ບັນຍາກາດດີຂະໜາດ ພໍ່ແມ່ພີ່ນ້ອງ ບັນຍາກາດຍາມເຊົ້າ ໂອ້ ຄັກ. ຮະ ໄປທາງໃດແມ່ນ້ອງນຸ້ຍ? ດຽວເຮົາແມັດລົງໄປເລີຍກໍໄດ້. ເອົາແມັດລົງໄປວ່າມັນຈະໄດ້ສ່ຳໃດ ຈະເລິກສ່ຳໃດ. ນີ້ເພິ່ນໄປເອົາໄມ້ມາແລ້ວ. ເອົາໄມ້ມາແຍ່ລົງໄປ ແລ້ວກໍຄ່ອຍແທກໄມ້ເອົາ. ພໍ່ນຸ້ຍໄປທາງໃດ? ໄປໃສ່ຫ້ອງນ້ຳ ເອົາເງິນເຮົາໄປ. ໄປຕັ້ງແຕ່ມື້ໃດ? ມື້ວານ. ມື້ວານນີ້. ລອງເອົາໃສ່ເບິ່ງ ເອົາໃສ່ແລ້ວກໍໝາຍໄວ້ ແລ້ວກໍເຮົາແທກເບິ່ງວ່າໄດ້ເທົ່າໃດ ຈັກແມັດ. ໂອເຄ ຈຳຮອດບ່ອນຂອດນີ້ເນາະ ເຈົ້າຈັບບ່ອນຂອດນີ້ແລ້ວກໍອອກມາ. ເອົາອອກມາ ແລ້ວຊິເອົານີ້ແທກ. ບ່ອນໃດກໍ ບ່ອນຫັ້ນຕິ. ຈັບອັນນີ້ເດີ ຈັບດີເດີ ຈັບດີເດີ ມັນຫຼຸດເດີ. ແທກເບິ່ງວ່າມັນໄດ້ສ່ຳໃດ. ພໍດີ 3 ແມັດ ພໍດີ 3 ແມັດເຕັມ. ມີບໍ່ຄົນຊິຂຸດຕື່ມເນາະ ຢູ່ບ້ານນີ້? ມີແຕ່ໄປຫາອັນພຸ້ນມາຫາລູກມື້ນັ້ນນະ ໂອ້ ຄົນອື່ນບໍ່ມີດອກ ມີແຕ່ລາວຫັ້ນກັບບ້ານເຈິງຫັ້ນ. ເຮືອນລາວຢູ່ໃສ? ມີຜູ້ອື່ນນີ້ເຂົາຂຸດ ເຂົາບໍ່ກ້າຂຸດແຫຼະ ມີແຕ່ເຂົາສອງຄົນອັນນີ້ແຫຼະ ເຂົາຂຸດນຳບໍ່ເກັ່ງໆ. ເຮືອນລາວຢູ່ໃສ? ໄປ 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 ໄປ. ໂດຍ. ດຽວໄປຫານາຄົນຂຸດໄມ້ກ່ອນ ໄປລົມນຳເພິ່ນຕື່ມເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະໄປຫາຄົນທີ່ຈະມາຂຸດນ້ຳບໍ່ຄົນໃໝ່ເປັນທີ່ຮຽບຮ້ອຍເນາະ ໄປລົມກັນແລ້ວລະ. ມື້ອື່ນເຊົ້າເພິ່ນຈະເຂົ້າມາຂຸດເນາະ. ໂທ້ ຍາກພໍສົມຄວນ ພໍ່ແມ່ພີ່ນ້ອງ. ໂທ້ ກ່ອນຈະມີຄົນມາຂຸດເນາະ ຄວາມຈິງຖ້າວ່າເປັນຄົນຢູ່ບ້ານເພິ່ນນີ້ນະ ເຂົາເຈົ້າຈ້າງກັນກະແບບເວົ້າກັນແບບງ່າຍຫັ້ນນະ ແຕ່ວ່າເຮົາເປັນຄົນຕ່າງບ້ານແດ່ເນາະ ກະເລີຍວ່າຄ່ອນຂ້າງທີ່ຈະຍາກໜ້ອຍໜຶ່ງເນາະ ແຕ່ກະບໍ່ເປັນຫຍັງ ເຮົາກະຈະໃຫ້ເພິ່ນມາຂຸດໃຫ້ມັນໄດ້ຫັ້ນລະເນາະ. ອັນນີ້ແທກແລ້ວໄດ້ຢູ່ 3 ແມັດ. ຜູ້ແຕ່ກີ້ນະ ຜູ້ນັ້ນຫັ້ນລາວບໍ່ລົງຕິ? ຜູ້ນັ້ນຜູ້ອັນກໍລົງຄືກັນ ລາວກໍລົງໄດ້ອະ. ປາໂທ້ ເຫັນແຕ່ນັ້ນລະເດ້ ເນາະ. ເບິ່ງລາວຄືຫຼັງກ້ອງໄວ້ເນາະ. ແຕ່ລາວກໍລົງໄດ້ເນາະ ລົງໄດ້ ລາວຂຸດກໍໄດ້. ອໍ ກໍໄປເຈິງ ຈັກຄົນເຂົາມັກມາຂຸດນຳກັນ? ມີແຕ່ລາວກັບໄປເຈິງຫັ້ນ ສອງຄົນ. ແຕ່ກີ້ໄປລົມນຳລາວລະ ນຳບໍ່ຕາພອນ ອັນກອງເຮືອນອ້າຍມັນຫັ້ນ ແມ່ນເຂົາສອງຄົນຫັ້ນຂຸດ. ເຂົາຫາກໍຂຸດບາງແລ້ວນີ້. ຈັກມື້ເຂົາຂຸດນະ? ບໍ່ຮູ້ແລ້ວນະ ໄດ້ຖາມຕາພອນ. ໄດ້ນ້ຳໃຊ້ແລ້ວເນາະ? ໄດ້ໃຊ້ແລ້ວ. ນ້ຳອອກແລ້ວ. ອໍ ເຈົ້າ ມື້ອື່ນເຊົ້າເຂົາວ່າຊິມາຂຸດເນາະ. ລອງເບິ່ງ ເຮົາກໍຊິຊື້ ເອົາຂະໜົມມາ. ຂະໜົມ ຂະໜົມໂລຍແຕ່ຕະຫຼາດນະໄປເຕັກ. ສະບາຍດີງາມໆ ເບິ່ງດູ ຢາກກິນຂະໜົມ. ສະບາຍ ສະບາຍດີ. ເອົາ ລອງເຮັດເບິ່ງ ເອົາ. ສະບາຍດີ ລອງເຮັດເບິ່ງ. ສະບາຍດີ ເອົາ ແຕ່ງເອີຍ ແຕ່ງເປັນເບິ່ງ. ເອີ ເອົາ ໄປລະ. ກັບເຮືອນດີໆເດີ. ຮະ? ກັບເຮືອນດີ ໆ. ປາໂທ້ ບໍ່ທຳມະດາເດ້. ໂດຍ ໂດຍ ກັບເຮືອນດີໆ ນຽມ ກັບດີ. ໂອ້ ມື້ອື່ນຊິມາຕື່ມແດ່. ມື້ອື່ນເອົາມາໃຫ້ເດີ ຂະໜົມເດີ. ໂດຍ. ປ້າ ບັກໄວໆ ເອົາໝາກພຸກທາງໃດມາກິນນີ້? ພໍ່ເອົາມາໃຫ້. ກິນມັນແຊບ ກິນແຕ່ປາທົ່ມ ຊິລູກກິນໝາກພຸກຫັ້ນ. ໄປຫຍັງຊ່ວງນີ້ນະແມ່ນຸ້ຍ? ແມ່ກໍໄປກິນ ໄປສອງມື້ສາມມື້ ບໍ່ແພ້ຮ້ອນໂພດ. ເອີ ໄປເຮັດແມ່ນຫຍັງ? ມີນ້ຳ ແດ່ ສວນຢາງພາລາເຂົາ. ໂອ້ ສວນຢາງພາລາ. ມີທັງນ້ຳ ມີທັງຫຍັງເລີຍ ກີບໜູ. ຊ່ວງນີ້ເຂົາເລີ່ມກ່ຽວເຂົ້າເນາະ ໄປຮັບຈ້າງກ່ຽວເຂົ້າເອົາ ບໍ່ເມື່ອຍຫຼາຍ. ຢ່າງວ່າ ກ່ຽວເຂົ້າມັນບໍ່ໜັກປານໃດ ແຕ່ວ່າມັນແດດຮ້ອນກໍໃສ່ໝວກໃສ່ຫຍັງເອົາ. ເອີ ໄປຂາຍຢາງພາລາ ຊື້ຄຳຂາຍ. ມື້ນີ້ແມ່ເຖົ້າຫັ້ນກໍມາຮ້ອງໃຫ້ໄປຕື່ມ ແມ່ເຮົາພັກຜ່ອນ ມາເມື່ອຍ. ໄປທາງສວນຢາງນະ. ແຕ່ມັນຮ້ອນໂພດ. ຮ້ອນແລ້ວຍາມນີ້ ຮ້ອນແດ່ກໍຂາຍແດ່. ບໍ່ຫວີຜົມຫວີຫຍັງນະນຸ້ຍ. ລືມ. ໂອ້. ເນາະ ກະຄືຕອນນີ້ເຮົາກະໄດ້ຕົກລົງນຳເພິ່ນເປັນທີ່ຮຽບຮ້ອຍເນາະ ຄົນໃໝ່ ເພິ່ນຈະມາຂຸດໃນລາຄາແມັດໜຶ່ງ 500,000 ກີບ ແລ້ວກໍໃຫ້ເຮົາຊື້ເປັນເຊືອກກັບຄຸມາໃຫ້ເພິ່ນ ເພາະວ່າເພິ່ນບໍ່ມີເນາະ. ເພິ່ນວ່າເພິ່ນໄປຂຸດແຕ່ລະບ່ອນ ກໍຄືອຸປະກອນນັ້ນເປັນຂອງເຈົ້າຂອງເຮືອນ ຫຼືວ່າຜູ້ຈ້າງເນາະ. ໄດ້ 3 ແມັດ ພໍ່ແມ່ພີ່ນ້ອງ. ອັນນີ້ນີ້ເພິ່ນຂຸດຜູ້ດຽວຫັ້ນນະ ບໍ່ມີຜູ້ດຶງຜູ້ຫຍັງໃຫ້ເພິ່ນ ກໍເລີຍວ່າຍາກເນາະ. ຄວາມຈິງຂຸດນ້ຳບໍ່ນີ້ຕ້ອງ ຂີ້ລ້າຍສຸດ ຢ່າງບໍ່ມີກໍຕ້ອງມີສອງຄົນເນາະ ສອງຄົນສາມຄົນ ຍິ່ງເປັນການດີ ປ່ຽນກັນລົງ. ໂທ້ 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 ໂທ້. ມາຫຍັງນຽມ? ເອົາຄືເພິ່ນມາເດ້. ມາເຝົ້າອ້າຍຫຍັງ? ເອົາເບິ່ງຟ້າມາ. ຮະ? ຢາກກິນຂະໜົມ. ຢາກກິນຂະໜົມນີ້ນະ? ໂດຍ. ປາ ຈົກຂະໜົມອອກມາ. ເອົາ ຂອບໃຈກ່ອນ. ຂອບໃຈ ຂອບໃຈ. ແມ່ເອີ້ນອັນຜູ້ນ້ອຍໆມາເອົາເດີ. ບໍ່ໄດ້ແລ້ວ ເຈົ້າບໍ່ໄດ້ແລ້ວ. ອັນນັ້ນມັນຂອງເຈົ້ານີ້. ມາ ມາ ມາເອົາມາ. ເອີ ຂອບໃຈເດີລູກ ຂອບໃຈ ຂອບໃຈ. ແລ້ວວ່າ ເອົານຽມ ໃຫ້ແມ່. ເອົາໃຫ້ແມ່ມາເດ້. ຂອບໃຈເດີ. ຂອບໃຈ. ເຮັດແນວໃດຂອບໃຈ? ຂອບໃຈ. ເອີ ກໍເຮັດແນວນັ້ນເນາະ. ເອົາຕື່ມບໍ່? ເອົາ. ຄວາມໄວເນາະ. ເອົາຈັກອັນ? ເອົາຈັກອັນ? ເອົາຫ້າ. ຫ້າອັນ. ຫ້າ. ໜຶ່ງ ສອງ ສາມ ສີ່ ຫ້າ. ເອົາ. ເອົາຈັກອັນນຽມ? ສອງອັນ. ເອົາ. ກັບກ່ອນເດີ. ມື້ອື່ນຄ່ອຍມາໃໝ່. ມື້ອື່ນຊິຊື້ເຊືອກກັບຄຸມາໃຫ້ເຂົາເຈົ້າເດ້. ມາເບິ່ງໃຫ້ເຂົາເຈົ້າຂຸດມັນແລ້ວຊະ. ບໍ່ໄດ້ນຳໃຊ້ຈັກເທື່ອ. ຄາວຽກນາວກະບໍ່ໄດ້ມາຊ່ວງແລ້ວນະ. ກັບກ່ອນເດີນຽມນະ. ໂດຍ. ວ່າແນວໃດ ກັບດີ? ໂດຍ. ນຸ້ຍກັບກ່ອນ. ກັບດີເນີ. ໂດຍ. ບາຍບາຍ ໄປດີເນີ. ໂອເຄ. ໂອເຄ. ກະເນາະ ຕອນນີ້ເຮົາກະມາເບິ່ງ ແລ້ວກະມາແທກເປັນທີ່ຮຽບຮ້ອຍ. ຫຼັງຈາກເຮົາກັບໄປເຮືອນ ເຮົາກະຈະໄດ້ໄປຈ່າຍເງິນໃຫ້ເພິ່ນເນາະ. 3 ແມັດກະຖືກຢູ່ 1,500,000 ກີບເນາະ. ແລ້ວກະສ່ວນທີ່ເຫຼືອກະຈະໃຫ້ຄົນຢູ່ບ້ານນີ້ໄປຂຸດຕໍ່ເນາະ. ເບິ່ງວ່າຕື່ມຈັກແມັດຈຶ່ງຈະໄດ້ນ້ຳໃຊ້ຫັ້ນນະ. ເພິ່ນກະຂຸດໃນລາຄາດຽວກັນ ແມັດໜຶ່ງລະ 500,000 ກີບເນາະ. ແຕ່ວ່າເພິ່ນຈະໃຫ້ເຮົາຊື້ເປັນເຊືອກ ເຊືອກກໍຄືມາດຶງ ເວລາເຊືອກກັບຄຸເນາະ ມາມັດໃສ່ກັນ ແລ້ວກະເອົາດິນໃສ່ ຜູ້ຢູ່ທາງເທິງກະດຶງຄຸຂຶ້ນມາຫັ້ນນະເນາະ. ກະຈະປະມານນີ້. ຄ່ອຍມາພົບມາພໍ້ກັນໃນມື້ອື່ນເຊົ້າເນາະ ພໍ່ແມ່ພີ່ນ້ອງ ວ່າເພິ່ນຈະມາຂຸດບໍ່ຫັ້ນນະ. ກະກຽມລຸ້ນກຽມຊົມນຳກັນວ່າຈະໄດ້ນ້ຳໃຊ້ໃນມື້ໃດ. ສຳລັບຄລິບນີ້ ບ່າວລີກະຂໍຂອບອົກຂອບໃຈເນາະ ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກະໃຫ້ກຳລັງໃຈເນາະ. ຂໍໃຫ້ທຸກທ່ານທີ່ເຂົ້າມາຮັບຊົມຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສາທຸ. ໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.